ຄລິບນີ້ມາເບິ່ງເນາະ ສາຍປັນຜົນທີ່ວ່າໄດ້ແຊັດມາຖາມເນາະ ແລະກະນັກຮຽນທີ່ວ່າໄດ້ຖາມວ່າຫຸ້ນປັນຜົນນີ້ໄດ້ຈັ່ງໃດຈັ່ງໃດເນາະ. ໄດ້ມາເບິ່ງຄລິບຫຼັງໆເນາະ ຈະເຫັນຢູ່ປະມານ 3 ໂດລາ 4 ໂດລາເນາະ. ດຽວມາເບິ່ງນຳກັນເນາະວ່າເປັນຫຍັງມັນຈຶ່ງໄດ້ ແລະ ໄດ້ຈັ່ງໃດ. ເບິ່ງຫຸ້ນເປັບຊີກ່ອນເລີຍເນາະ ນີ້ເນາະ ຫຸ້ນເປັບຊີ ຫຸ້ນເປັບຊີລາຄາ 163 ກັບ 163 ປາຍນີ້ເນາະ. ແລ້ວມາເບິ່ງວ່າມັນປັນຜົນເທົ່າໃດເນາະ. ນີ້ເຮົາກໍເຂົ້າມາທີ່ວິວນີ້ເນາະ ປຶບ ແລ້ວກໍມາເລືອກໄຟແນນ ເຮົາຈະເຫັນດີວິເດນຂອງມັນນີ້ເນາະ ສູງເລີຍເນາະ 3.45 ຕົວນີ້ນີ້ເນາະ ສຳລັບຫຸ້ນປັນຜົນຂອງບໍລິສັດເປັບຊີ. ແລ້ວມາເຖິງວິທີຄິດໄລ່ນຳກັນເລີຍເນາະ. ໂອເຄ ເຂົ້າເຄື່ອງຄິດໄລ່ງ່າຍໆໂລດເນາະ ເຂົ້າເຄື່ອງຄິດໄລ່ງ່າຍໆ. ເມື່ອກີ້ນີ້ສົມມຸດວ່າເຮົາມີຊື້ 15 ຫຸ້ນເນາະ 100 ປາຍກໍຊິຢູ່ພັນປາຍໂດລາເນາະ 15 ຫຸ້ນເນາະ ຄູນເລີຍເນາະ. ເຮົາເຫັນລາຄາແລ້ວເມື່ອກີ້ນີ້ ອັນໂຕດີວິເດນຢິວຂອງມັນຫັ້ນ 3.45 ເນາະ ກໍ 3.45 ກໍເທົ່າກັບອອກມາເດ້ ມັນກໍອອກ 51.75 ເນາະ ຄູນໃຫ້ຫຸ້ນຂອງເຮົາ. ຫຼັງຈາກນັ້ນເຮົາກໍຕ້ອງມາຄູນ ມາຫານໃຫ້ເດືອນຂອງມັນເນາະ ເດືອນ ໂອເຄ ປຶບ ນີ້ເນາະ ເຮົາກໍຊິໄດ້ 4 ໂດລາປາຍເນາະ 4 ໂດລາປາຍຕໍ່ເດືອນ. ຕໍ່ມາມາເບິ່ງຫຸ້ນໂຄກເນາະ ຫຸ້ນໂຄກ ສຳລັບຫຸ້ນໂຄກນີ້ KO ເລີຍເນາະ ໂຄຄາໂຄລາຄອມພານີ. ໂອເຄ ເຮົາຈະເຫັນເລີຍເນາະ ຢູ່ນີ້ແມ່ນ 2.67 ວ່າລາຄາຈະຖືກກວ່າເລີຍເນາະ ຫຸ້ນໂຄກນີ້ 70 ປາຍໜຶ່ງ ຫຸ້ນໂຄກນີ້ 70 ປາຍ. ເຮົາກໍເອົາຈຳນວນໂລດເລີຍເນາະ ສົມມຸດເຮົາມີ 15 ຫຸ້ນເນາະ ເຮົາກໍຄູນໄປໃຫ້ 2.67 ເທົ່າກັບ ປຶບ ເດ້ ມັນກໍອອກນີ້ ຫານໃຫ້ 12 ຫານໃຫ້ 12 ກໍຊິຫຼຸດກັນໜ້ອຍໜຶ່ງເນາະ ຜູ້ໃດມັກແນວໃດກໍສາມາດເລືອກ. ສອງບໍລິສັດຍັກໃຫຍ່ນີ້ເນາະ ເຂົາເຈົ້າຈ່າຍປັນຜົນມາ 50 ກວ່າປີແລ້ວເນາະ ເກືອບ 50 ປີແລ້ວເນາະ ເຂົາເຈົ້າຈ່າຍປັນຜົນມາ. ສະນັ້ນກໍຜູ້ໃດມັກປັນຜົນມັກຫຍັງກໍເລືອກຫຸ້ນທີ່ວ່າເຂົາເອີ້ນວ່າພື້ນຖານດີ ແລ້ວກໍສາມາດກິນໄດ້ຍາວໆເນາະ ກໍລັກສະນະນີ້ເນາະ ເປັນເຄື່ອງອຸປະໂພກບໍລິໂພກ. ສະນັ້ນຜູ້ໃດສົນໃຈກໍເລືອກສອງຫຸ້ນນີ້ຖືໄວ້ເນາະ ກໍເພື່ອຊິໄດ້ປັນຜົນທຸກເດືອນ ທຸກເດືອນມາໄວ້ໃນພອດຂອງເຮົາ. ສຳລັບຄລິບນີ້ຂໍຂອບໃຈ.